ຮ້ານຂາຍ ອັນນີ້ຂາຍເຄື່ອງບໍ່ຢູ່ນີ້? ສະບາຍດີເອື້ອຍ ດົນແລ້ວບໍ່ຕັ້ງຮ້ານຢູ່ນີ້ນີ້? ໂອ້ ຂາຍເຂົ້າໜົມເຂົ້າຕົ້ມເນາະ. ກ້ວຍນີ້ຫວີໜຶ່ງເທົ່າໃດຂາຍນີ້? 10,000 ກີບພີ່ນ້ອງນີ້. ແຖວນີ້ເນາະ ມີອັນນີ້ ມີໝູ່ບ້ານເນາະ ເຫັນວ່າອັນນີ້ ນີ້ມີກະຕູບນ້ອຍໆເນາະ ມັນຊິເປັນອັນນີ້ໝູ່ບ້ານແຫຼະພີ່ນ້ອງເນາະ. ໄປທາງນີ້ແລ້ວກະຂຶ້ນບ້ານອັນນີ້ເນາະ ຮອດໝູ່ບ້ານລະມອງ ແລ້ວກະອັນນີ້ເປັນເສັ້ນທາງນ້ຳເຂື່ອນໄຟຟ້ານ້ຳກົງ 2 ນ້ຳກົງ 3 ພີ່ນ້ອງເນາະ. ໂອ້ຍ ພາບບັນຍາກາດເບິ່ງເອົານີ້ ຄວາມມັນຄັກເນາະ. ເອົາ ກັບທັກທາຍສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າພໍ່ແມ່ພີ່ນ້ອງຝັ່ງລາວ ແລະ ພໍ່ແມ່ພີ່ນ້ອງຝັ່ງໄທ ແລະ ຕ່າງປະເທດເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຊົນນະບົດລາວເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ເອົາ ມື້ນີ້ກະພີ່ນ້ອງ ບ່າວຊີກະຊິໄດ້ອັບເດດຄລິບໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ ທາງອັນນີ້ແຖວພູອັນນີ້ພີ່ນ້ອງເອີຍ ພູອາຢາກເນາະ ເປັນໝູ່ບ້ານທາງໄປອັນນີ້ ບ້ານລະມອງພີ່ນ້ອງເນາະ ເປັນເສັ້ນທາງເຂື່ອນໄຟຟ້ານ້ຳກົງ 2 ນ້ຳກົງ 3 ເນາະ ເຂົາເຈົ້າເຮັດອັນນີ້ທາງ ເຂົາເຈົ້າມາປູຢາງເນາະ. ແຕ່ກີ້ແຕ່ກ່ອນເນາະ ສະໄໝແຕ່ກ່ອນກະເສັ້ນທາງມັນອັນນີ້ຍັງເປັນປ່າເປັນດົງແຖວນີ້ເນາະ ມັນຍັງບໍ່ທັນເປັນໝູ່ບ້ານພີ່ນ້ອງເອີຍເນາະ ເພາະວ່າແຕ່ກ່ອນມັນເປັນທາງອັນນີ້ລົດຫວຽດເນາະ ລົດຫວຽດ ລົດເຂົາເຈົ້າມາແກ່ໄມ້ແຫຼະ ແຕ່ກີ້ແຕ່ກ່ອນນະພີ່ນ້ອງເອີຍ. ເປັນເສັ້ນທາງໝູ່ບ້ານລະມອງແຕ່ກ່ອນເນາະ. ພຸ້ນແຫຼະພີ່ນ້ອງ ພາບເບື້ອງໜ້າແລ້ວກະເປັນອັນນີ້ ຢູ່ວິດກາຍພູໂຕນີ້ເນາະ ກະຮອດບ້ານລະມອງເນາະ ມີອັນນີ້ນ້ຳກົງ 2 ນ້ຳກົງ 3 ຢູ່ນີ້ເນາະ ແລ້ວກະໄປວິດກາຍໂຕນັ້ນ ແລ້ວກະຮອດໝູ່ບ້ານລະມອງພີ່ນ້ອງເນາະ. ບ່າວຊີກະມີຄືກັນ ອັນນີ້ພີ່ນ້ອງທາງບ້ານລະມອງເຮົາເນາະ ຫຼາຍ ແຕ່ວ່າບ່າວຊີກະບໍ່ໄດ້ອັນນີ້ໄປແວະໄປຢາມພີ່ຢາມນ້ອງເນາະ ຕັ້ງແຕ່ບ່າວຊີນ້ອຍເນາະ ບໍ່ເຄີຍໄປພີ່ນ້ອງເນາະ. ພໍດີໃຫຍ່ມາແລ້ວກະໄດ້ໄປເທື່ອໜຶ່ງສອງເທື່ອແລ້ວເນາະ. ປີນີ້ບ່າວຊີກະໄດ້ໄປອັນນີ້ເນາະ ໄປບ້ານລະມອງ ເພາະວ່າໄປຫາກິນ ຄືຄລິບກ່ອນພີ່ນ້ອງເອີຍເນາະ ບ່າວຊີກະໄດ້ອັບເດດເນາະ ໄດ້ໄປຫາກິນ ແຕ່ວ່າບ່າວຊີກະບໍ່ໄດ້ແວະແວ່ເນາະ ໄປຢ້ຽມໄປຢາມພີ່ນ້ອງຢູ່ບ້ານລະມອງພີ່ນ້ອງເອີຍເນາະ. ເອົາ ມື້ນີ້ເນາະ ບ່າວຊີກະຊິໄດ້ອັບເດດຄລິບໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ອັນນີ້ທາງໝູ່ບ້ານອາຢາກເນາະ ເຂດອາຢາກນີ້ແຫຼະ ເຂົາເຈົ້າມາເຮັດສວນເຮັດອັນນີ້ແບບໝູ່ບ້ານເລີຍພີ່ນ້ອງເອີຍ. ພຸ້ນແຫຼະ ກະຢູ່ເທິງພຸ້ນມັນມີອັນນີ້ ເຮືອນຫຼັງນ້ອຍໆເນາະ ຕິດກັນແບບຈັ່ງຊີ້ແຫຼະພີ່ນ້ອງນີ້ເດ້ເນາະ. ຄວາມມັນຄັກພີ່ນ້ອງເນາະ ມາຜູ້ດຽວເລີຍມື້ນີ້ເນາະພີ່ນ້ອງເອີຍ ເພາະວ່າລົດກະບ່າວຊີຝາກຢູ່ເຮືອນເຂົາເຈົ້າເນາະ ກະເລີຍໄດ້ອັນນີ້ ຍ່າງມາສຳພາດພາບບັນຍາກາດຢູ່ປ່າຢູ່ດົງນີ້ແຫຼະນີ້. ຄັກໆເນາະ ເຂົາເຈົ້າປູກເຮືອນແຖວເສັ້ນທາງນີ້ແຫຼະເນາະ ກະມີຢູ່ຫຼາຍໆຫຼັງຄາເນາະ ແຕ່ວ່າດຽວນີ້ກະຍັງບໍ່ທັນມີ ມີບໍ່ຫຼາຍພີ່ນ້ອງເນາະ. ມັນເປັນອັນນີ້ເຮືອນບາງບ່ອນເນາະ ເຂົາເຈົ້າເຮັດເນາະພີ່ນ້ອງເອີຍ. ພຸ້ນແຫຼະພີ່ນ້ອງ ຊິໄດ້ໄປເຂດພຸ້ນເນາະ. ໂອ້ ພາບບັນຍາກາດຄັກພີ່ນ້ອງເອີຍນີ້ ຄວາມມັນງາມເນາະ. ໂອ້ ວິວນະ ອັນນັ້ນກະບ່ອນພັກເນາະ ກະຢູ່ນີ້ກະອັນນີ້ ໝ່ອງນີ້ແຫຼະເຂົາເຈົ້າເຮັດວຽກພີ່ນ້ອງເນາະ ເຂື່ອນໄຟຟ້ານ້ຳກົງ 2 ເນາະ ເຂົາເຈົ້າເຮັດວຽກຢູ່ນີ້ແຫຼະ ນີ້ ເຂົາອັນນີ້ພັກຜ່ອນຕອນເປັນ ກະຊິໄດ້ ມື້ນີ້ເນາະ ກະບ່າວຊີກະຊິໄດ້ເລາະຖ່າຍວິວ ຖ່າຍຊົມບັນຍາກາດຢູ່ອັນນີ້ ເຂດພູອາຢາກພີ່ນ້ອງເນາະ. ນີ້ ມີແຕ່ຊົນຊາດເຜົ່າບຣາວເຮົານີ້ແຫຼະເນາະ. ດຽວກະບ່າວຊີກະຊິໄດ້ໄປຊົມອັນນີ້ເນາະ ໄປຖ່າຍວິວໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ກະຊິໄດ້ເລາະນີ້ແຫຼະເນາະ ຢູ່ອັນນີ້ເຂດພູອາຢາກພີ່ນ້ອງ. ກາຍອັນນີ້ໄປ ພາບເບື້ອງໜ້າກະອັນນີ້ຂຶ້ນພູຫຼັກເກົ້າພີ່ນ້ອງ. ມາແຕ່ບ້ານອັນນີ້ເນາະ ບ້ານວົງວິໄລ ມາແຕ່ເມືອງພູວົງພຸ້ນແຫຼະເນາະ ຂຶ້ນມາພີ້ກະອັນນີ້ເປັນເສັ້ນທາງເຂົ້າໄປບ້ານລະມອງແດ່ເນາະ. ນີ້ ກະໄປທາງນີ້ເລີຍ ກະຂຶ້ນບ້ານອັນນີ້ເນາະ ຮອດໝູ່ບ້ານລະມອງ ແລ້ວກະ ອັນນີ້ເປັນເສັ້ນທາງນ້ຳກົງເນາະ ເຂື່ອນໄຟຟ້ານ້ຳກົງ 2 ນ້ຳກົງ 3 ພີ່ນ້ອງເນາະ. ໂອ້ຍ ພາບບັນຍາກາດເບິ່ງເອົານີ້ ຄວາມມັນຄັກເນາະ. ແຕ່ວ່າອັນນີ້ມັນເປັນແຖວນີ້ເນາະ ແຖວພູອາຢາກ ມັນເປັນໝູ່ບ້ານເນາະ ໝູ່ບ້ານນ້ອຍໆ ຫຼັງເຮືອນນ້ອຍໆນີ້ແຫຼະ ກະຍັງເປັນກະຕູບເນາະ ບໍ່ທັນພັດທະນາ ໄຟຟືນກະບໍ່ມີນີ້ພີ່ນ້ອງເອີຍເນາະ. ເບິ່ງເອົາ ເຂົາເຈົ້າເຮັດໄຮ່ເຮັດສວນເລີຍຢູ່ນີ້ເນາະ. ພຸ້ນແຫຼະ ຢູ່ໜ້າອັນນີ້ເນາະ ພາບໜ້າຢູ່ພຸ້ນກະມີໝູ່ບ້ານເນາະ ເຂົາເຈົ້າຫຼາຍໆຢູ່ຫັ້ນເນາະ ແຕ່ວ່າເຮືອນກະຍັງເປັນເຮືອນກະຕູບເນາະ. ໂອ້ຍ ຄັກໆໆ. ຫາກະໄດ້ເລາະເນາະ ເພາະວ່າລົດບ່າວຊີກະໄວ້ຢູ່ເທິງເນາະ ກະໄດ້ອອກຍ່າງໄປສຳຜັດມາອັນນີ້ ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ. ໂອ້ໂຫ ຝົນຟ້າອາກາດກະຝົນຕົກເລີຍເນາະ ຕົກຢູ່ ແຕ່ຝົນຕົກບໍ່ແຮງນີ້ ຕົກໜ້ອຍໜຶ່ງເນາະ. ນີ້ ຢູ່ນີ້ກະມີເຮືອນອີກນີ້. ໂອ້ຍ ມີຢູ່ບໍ່ຄົນອັນນີ້ເນາະ ເຂົາເຈົ້າຢູ່ຢູ່ບໍ່ເນາະ? ໂອ້ ບໍ່ມີເນາະ ເຂົາເຈົ້າບໍ່ໄດ້ຢູ່ເຮືອນພີ່ນ້ອງ. ນີ້ ໝູ່ບ້ານແຖວນີ້ມັນເປັນແບບອັນນີ້ເນາະ ແບບສວນເນາະ ແບບໄຮ່ແບບສວນນີ້ແຫຼະ. ເບິ່ງເອົາພຸ້ນ ໂອ້ ພາບເບື້ອງໜ້ານະ ເຂົາອັນນີ້ ເຂົາປູກເຂົ້າແລ້ວກະອັນນີ້ເນາະ ປູກມັນ ນີ້ເນາະ ກະບໍ່ມີຄົນຢູ່ເນາະ ເຂົາເມືອໄຮ່ເມືອສວນນີ້ແຫຼະເນາະ ບໍ່ມີຄົນຢູ່ຊ້ຳ. ນີ້ ຄັກໆຂະໜາດຢູ່ນີ້ເນາະ ໝູ່ບ້ານຢູ່ນີ້ຄັກເດ້ ຢູ່ໝູ່ບ້ານຢູ່ອັນນີ້. ຖ່າຍພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ. ໂອ້ ວາງຢານີ້ຄືອັນນີ້ ຄືເຫັນແບບອັນນີ້ ມັນມີຄວັນໄຟເນາະ ແມ່ນບໍ່? ມີຢູ່ບໍ່ຄົນຢູ່? ຫຼືວ່າ ໂອ້ ມີຢູ່ບໍ່? ຄືເຫັນວ່າມີຄວັນໄຟ. ເຂົາດັງໄຟປະບໍ່? ໂທ້ ພຸ້ນນະ ໂອ້ຍ ເຂົາເຈົ້າປູກມັນແລ້ວໄດ໋ນີ້. ແຕ່ກີ້ແຕ່ກ່ອນນີ້ນະ ອັນນີ້ເນາະ ມັນ ທາງເຮົາໄປນີ້ມັນເປັນອັນນີ້ ເຂດເບື້ອງນີ້ມັນເປັນປ່າເປັນດົງເບິດເນາະ. ນີ້ ຫາກະ 3 ປີນີ້ເນາະ ເຂົາເຈົ້າມາພັດທະນາ ມາຖາງໄຮ່ເນາະ ແລ້ວກະໄດ້ປູກມັນປູກເຂົ້າເນາະ ແຖວນີ້ເນາະ ກະເລີຍມັນເປັນອັນນີ້ແບບໝູ່ບ້ານເລີຍ. ພາບອັນນີ້ຢູ່ເທິງພຸ້ນເນາະ ກະຫຼາຍຫຼັງຄາເຮືອນຢູ່ ປະມານ 10 ປາຍຄອບຄົວນີ້ແຫຼະ ຕິດກັນເລີຍ. ບໍ່ຄືຢູ່ນີ້ເນາະ ມັນມີບາງບ່ອນເນາະ ໄລ່ມາອັນນີ້ແຕ່ພຸ້ນພີ່ນ້ອງ ແຕ່ເມືອງພູວົງເນາະ ຂຶ້ນມາພີ້ນີ້ກະມີແຕ່ໄຮ່ມີແຕ່ສວນແບບນີ້ແຫຼະພີ່ນ້ອງເນາະ. ເຮືອນກະມີບາງບ່ອນບາງບ່ອນ ຈົນຮອດມາພີ້ເນາະ ຮອດພຸ້ນເລີຍ ຮອດອັນນີ້ພູຫຼັກເກົ້າ ໄປກາຍອັນນີ້ ລົງຄ່ອຍພູຫຼັກເກົ້າ ແລ້ວກະຍັງອັນນີ້ມີເສັ້ນທາງເນາະ ເປັນສາມແຍກເນາະ ແຍກເບື້ອງອັນນີ້ ເບື້ອງຊ້າຍມັນອັນນີ້ໄປນ້ຳກົງ ນ້ຳກົງສາມເນາະ ແລ້ວກະໄປ ອັນນີ້ເບື້ອງຂວາໄປຊື່ເລີຍນີ້ກະມັນ ອັນນີ້ຮອດ ອັນນີ້ນ້ຳກົງສອງເນາະ ຮອດຫ້ອງການເນາະ ເຂື່ອນໄຟຟ້ານ້ຳກົງສອງ ແລ້ວກະໄດ້ໄປຊື່ເລີຍເນາະ ພີ່ນ້ອງເອີຍ ໄປຊື່ເລີຍ ແລ້ວກະອັນນີ້ມີອີກ ພໍດີອັນນີ້ວິດ ວິດຫ້ອງການຢູ່ອັນນີ້ ແຄມນ້ຳກົງສອງ ແລ້ວກະຮອດອັນນີ້ໝູ່ບ້ານລະມອງເນາະ. ໂອ້ຍ ພີ່ນ້ອງເນາະ ພຸ້ນແຫຼະ ກາຍອັນນີ້ໝ່ອງເຂົາເຈົ້າເຮັດວຽກໝ່ອງນີ້ເນາະ. ນະ ມີເຮືອນຫຼັງນ້ອຍໆນະເນາະ ມັນບໍ່ ອັນນີ້ ມັນບໍ່ໄດ້ ເຂົາເຈົ້າບໍ່ໄດ້ປູກເຮືອນແບບບໍ່ໄດ້ຕິດກັນແຖວເຂດນີ້ເນາະ. ຮ້ານຂາຍ ອັນນີ້ຂາຍເຄື່ອງບໍ່ຢູ່ນີ້? ໂອ້ ສະບາຍດີເອື້ອຍ ດົນແລ້ວບໍ່ຕັ້ງຮ້ານຢູ່ນີ້ນີ້? ໂອ້ ຫາກະໄດ້ຕັ້ງເດືອນນີ້ເນາະ ແມ່ນສວນເອື້ອຍບໍ່ແຖວນີ້ນີ້? ໂອ້ ນີ້ພີ່ນ້ອງເອີຍເນາະ ມີນີ້ ກະມີຄືກັນເດ້ ເຂົານີ້ຂາຍເຂົ້າໜົມເຂົ້າຕົ້ມເນາະ. ກ້ວຍນີ້ຫວີໜຶ່ງເທົ່າໃດຂາຍນີ້? 10,000 ກີບພີ່ນ້ອງນີ້ ຫວີໜຶ່ງ 10,000 ກີບເນາະ. ໂອ້ ຄັກໆໆຢູ່. ຢູ່ດົນແລ້ວບໍ່ຢູ່ນີ້ເອື້ອຍ? ອໍ